ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮ່ວມກັບບໍລິສັດ ແຮັບປີ້ອີເວັນ ໄດ້ຈັດພິທີເປີດງານມະຫະກຳການເງິນລາວ 2025 ຫຼື ລາວມັນນີເອັກສໂປ 2025 ຂຶ້ນພາຍໃຕ້ຄຳຂວັນ ການເງິນເພື່ອການເຕີບໂຕ ໃນລະຫວ່າງວັນທີ 15 ຫາ 21 ທັນວານີ້. ພິທີຈັດຂຶ້ນໃນວັນທີ 15 ທັນວາ 2025 ທີ່ສູນການຄ້າລາວໄອເຕັກ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມດ້ວຍບັນດາລັດຖະມົນຕີ, ຮອງລັດຖະມົນຕີ, ບັນດາທະນາຄານ ແລະ ສະຖາບັນການເງິນເຂົ້າຮ່ວມ. ການຈັດງານຄັ້ງນີ້ກໍເພື່ອເປັນບ່ອນລວມສູນການເຜີຍແຜ່ ແລກປ່ຽນຄວາມຮູ້ ແລະ ຂໍ້ມູນຂ່າວສານດ້ານເສດຖະກິດການເງິນ, ການທະນາຄານ ລະຫວ່າງຫຼາກຫຼາຍກຸ່ມຄົນຈາກພາກລັດ, ເອກະຊົນ ແລະ ຈາກສາກົນ ເພື່ອປະກອບສ່ວນເສີມສ້າງຄວາມຮູ້ຄວາມເຂົ້າໃຈໃຫ້ແກ່ມວນຊົນ ກ່ຽວກັບການຄຸ້ມຄອງມະຫາພາກດ້ານເງິນຕາ, ການພັດທະນາດ້ານການບໍລິການຂອງລະບົບສະຖາບັນການເງິນ, ດ້ານເຕັກໂນໂລຊີດ້ານການເງິນຂອງຫົວໜ່ວຍທຸລະກິດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນປັດຈຸບັນ ແລະ ທ່າອ່ຽງໃນອະນາຄົດ, ບົດຮຽນ ແລະ ທ່າອ່ຽງຂອງການພັດທະນາເຕັກໂນໂລຊີດ້ານການເງິນຢູ່ພາກພື້ນ ແລະ ສາກົນ, ການສົ່ງເສີມການເຂົ້າເຖິງແຫຼ່ງທຶນ, ເຂົ້າເຖິງການບໍລິການດ້ານການເງິນຮູບແບບຕ່າງໆ, ການປົກປ້ອງຜູ້ບໍລິໂພກທາງດ້ານການເງິນເປັນຕົ້ນ, ພ້ອມທັງເປັນການສ້າງເງື່ອນໄຂໃຫ້ພາກລັດ ແລະ ເອກະຊົນ, ໂດຍສະເພາະໃນລະບົບສະຖາບັນການເງິນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີໂອກາດເຮັດວຽກຮ່ວມກັນຢ່າງໃກ້ຊິດ ແລະ ທົ່ວເຖິງຫຼາຍຂຶ້ນ, ເພື່ອໃຫ້ບັນລຸໄດ້ຈຸດປະສົງຕົ້ນຕໍທີ່ວາງໄວ້, ຄຽງຄູ່ກັບການຈັດວາງສະແດງຂອງ 83 ຫົວໜ່ວຍ ພາຍໃນງານຕະຫຼອດໄລຍະການຈັດງານໃນແຕ່ລະວັນ, ຍັງມີຫຼາກຫຼາຍກິດຈະກຳໄວ້ສຳລັບຜູ້ທີ່ເຂົ້າມາຮ່ວມງານ ເຊັ່ນ ການສົນທະນາແລກປ່ຽນຄວາມຮູ້ທັດສະນະດ້ານວິຊາການລະຫວ່າງບັນດາຜູ້ທີ່ມີຄວາມຊຳນານຈາກຫຼາກຫຼາຍຂົງເຂດ ໃນຫຼາກຫຼາຍຫົວຂໍ້ທີ່ເຫັນວ່າກຳລັງເປັນທີ່ສົນໃຈ ຢູ່ໃນລະດັບປະເທດ ແລະ ລະດັບສາກົນ ເປັນຕົ້ນ ຂໍ້ມູນຂ່າວສານກ່ຽວກັບຊັບສິນດິຈິຕອນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່າອ່ຽງການພັດທະນາດ້ານການເງິນພາຍໃນ 3 ຫາ 5 ປີຕໍ່ໜ້າ, ທິດທາງການພັດທະນາການເງິນສີຂຽວ, ການກະກຽມຄວາມພ້ອມຂອງລະບົບທະນາຄານໃນຍຸກດິຈິຕອນ, ສະພາບການພັດທະນາຂອງຕະຫຼາດທຶນຄື ນະໂຍບາຍສົ່ງເສີມດ້ານແຫຼ່ງທຶນຈາກພາກລັດໃຫ້ແກ່ຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ທັກສະດ້ານການເງິນ ແລະ ການສ້າງເງື່ອນໄຂອຳນວຍສຳລັບການລົງທຶນເພື່ອຜູ້ປະກອບການໃໝ່, ຂໍ້ມູນຂ່າວສານກ່ຽວກັບການປົກປ້ອງຜູ້ບໍລິໂພກດ້ານການເງິນ, ຂໍ້ມູນກ່ຽວກັບການປະເມີນຄຸນນະພາບຂອງທະນະບັດ, ໃບເງິນ. ງານມະຫະກຳການເງິນລາວໃນຄັ້ງນີ້ ຄາດວ່າຈະສາມາດເປັນປະໂຫຍດໃຫ້ແກ່ຜູ້ເຂົ້າຮ່ວມທຸກກຸ່ມຄົນ, ທັງຜູ້ທີ່ສົນໃຈ ແລະ ເລີ່ມຮຽນຮູ້ກ່ຽວກັບການຄຸ້ມຄອງມະຫາພາກດ້ານເງິນຕາ, ການບໍລິການຕ່າງໆຂອງລະບົບສະຖາບັນການເງິນ, ການພັດທະນາເຕັກໂນໂລຊີດ້ານການເງິນ, ລວມທັງຜູ້ທີ່ຕ້ອງການຕໍ່ຍອດຄວາມຮູ້ທີ່ມີຢູ່ແລ້ວໃຫ້ຫຼາກຫຼາຍ, ກວ້າງຂວາງ ແລະ ເລິກເຊິ່ງຫຼາຍຂຶ້ນ ໃນທ່າມກາງຂະບວນວິວັດແຫ່ງການພັດທະນາທີ່ປ່ຽນແປງໄວ ແລະ ຕໍ່ເນື່ອງ, ທັງມີຄວາມສະຫຼັບຊັບຊ້ອນຫຼາຍຂຶ້ນ ທີ່ຮຽກຮ້ອງໃຫ້ພວກເຮົາທຸກຄົນຕ້ອງສືບຕໍ່ຮຽນຮູ້ໃຫ້ໄດ້ຫຼາຍ ແລະ ໄວຍິ່ງຂຶ້ນ ເພື່ອໃຫ້ສາມາດປັບໂຕໄດ້ທັນກັບທ່າອ່ຽງຂອງການພັດທະນາຢູ່ພາກພື້ນ ແລະ ສາກົນ, ພ້ອມທັງເປັນການປະກອບສ່ວນໃນການຈັດຕັ້ງປະຕິບັດແຜນເງິນຕາ, ແຜນພັດທະນາລະບົບສະຖາບັນການເງິນ ກໍຄື ແຜນພັດທະນາເສດຖະກິດສັງຄົມແຫ່ງຊາດ ໃຫ້ບັນລຸໄດ້ຕາມຄາດໝາຍ ແລະ ມີປະສິດທິຜົນສູງສຸດ, ແນໃສ່ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນ ນັບມື້ນັບມີຄວາມສົມບູນພູນສຸກຍິ່ງໆຂຶ້ນ.